າກັນມາຮອດພີ້ແລ້ວພີ່ນ້ອງ ເປີດຄລິບຢູ່ອັນໜ້າເຮືອນໝໍເນາະ. ເປັນເສື້ອຄລີນິກກໍແມ່ນເລີຍເນາະ. ແມ່ນ ຄລີນິກ ເປີດຄລີນິກຢູ່ໃນບ້ານ ມາຫາໝໍພີ່ນ້ອງ. ເປັນຄັນໆ ບໍ່ເຄີຍເປັນຈັກເທື່ອ ຄັນໆ ໃຫ້ບ່າວອອຍສ່ອງເບິ່ງຄໍ ບໍ່ເຫັນຫຍັງວ່າ ຕຸ່ມກະຕຸ່ມແດງເຕັມໃນຄໍໃນນີ້ ແລ້ວກໍເປັນໂພງພີ່ນ້ອງ ໂພງສ່ຳເມັດຫົວແມງວັນນະ ໂພງສ່ຳແມງວັນໃນນີ້ ໃນເຫງົາລີດນະ ໂພງເປັນໂພງຢູ່ ແຖວທາງໃນປາກທາງລຸ່ມນີ້ກໍ ຖ້າແຄມເລືອກໄກ່ ຖ້າເລືອກໄກ່ ເປັນຕຸ່ມແດງໆ ຄືຜື່ນນະພີ່ນ້ອງ ຕຸ່ມແດງໆ ຄັນໆ ເຈັບ ເຈັບພີ້ ເຈັບແຖວເອິກ ແຖວກະດູກກະດ່ຽວ ເຈັບເບິດພີ່ນ້ອງ ຕີນອັນນີ້ກໍເຈັບ ຄືມັນຊິຫຼຸດອອກນະ ຄວາມໝາຍມັນເຈັບໜ້າເອິກນີ້ ຈັກເປັນຫຍັງ ມັນບໍ່ເຄີຍເປັນເດ້ ລາວບໍ່ເຄີຍເປັນແບບວ່າ ມີຕຸ່ມມີໂພງທາງໃນນະ ຈັກເປັນນຳອີ່ຫຍັງ ກິນເຜັດບໍ່ ສົງໄສອາກາດຮ້ອນບໍ່ ໃຜເຄີຍເປັນແດ່ພີ່ນ້ອງ ເຂົາເອີ້ນວ່າເປັນຫຍັງ? ບໍ່ແມ່ນຮ້ອນໃນບໍ່? ຮ້ອນໃນແບບມັນເປື່ອຍບໍ່ ອັນນັ້ນນະ ອັນນີ້ມັນບໍ່ໄດ້ເປື່ອຍເດ້ພີ່ນ້ອງ. ເອີ ເພາະວ່າຄັນເປັນແຮງມັນຊິເປື່ອຍ ມັນໜ້ອຍ ມັນຕຸ່ມໂພງເນາະ ໄອ້ດີເນາະ ເຖິງໄປມັນເປື່ອຍຈັກ ກໍເລີຍມາຫາໝໍພີ່ນ້ອງ ເພາະວ່າຈັ່ງຊິວ່າໄດ້ກິນຢາຍັງຖືກ. ເຮົາໃຫ້ນົມແມ່ ໃຫ້ນົມລູກເດ້ ມັນກໍຕ້ອງຫາຢາທີ່ແບບ ມັນຄັນແລ້ວມັນເຮັດຢາກໄອ. ນອນພຸ້ນຈົນຕາຈຸກຕາໂປ ປວດຫົວນີ້ຕຸບໆຢູ່ ປວດແບບບໍ່ແມ່ນອອກຮ້ອນເດ້ ບໍ່ແມ່ນຫົວເຮົາຮ້ອນ ບໍ່ແມ່ນແບບເປັນໄຂ້ ແບບປວດຈັກຊິວ່າຈັ່ງໃດ. ປວດແຕ່ວ່າຄີງບໍ່ຮ້ອນຫັ້ນນະພີ່ນ້ອງ ປວດທາງໃນ. ດຽວກໍຖ້າໝໍເພິ່ນກວດເບິ່ງໃຫ້ວ່າເປັນຫຍັງກັນແນ່ ຈຶ່ງຊິຮູ້ ຈຶ່ງຊິກິນຢາຖືກເນາະ. ຍາມຮ້ອນກໍຄົນກໍມັກເປັນຫວັດເປັນໄອນະພີ່ນ້ອງ. ຈັ່ງວ່າລະວັງສຸດໆເລີຍ. ຢ້ານເປັນ ແລະ ຢ້ານລູກຕິດນຳ. ແຕ່ມື້ບຸນນັ້ນແຫຼະ ແຕ່ເກົ່າເພື່ອເພິ່ນກິນນ້ຳເຢັນກໍໄດ້. ມັນຮ້ອນນີ້ເນາະ. ວ່າຊິກິນທຸລຽນກໍບໍ່ໄດ້ກິນດອກ. ຖ້າມັນເປັນປົມ ມັນຍັງ ເຈົ້າສົງໄສໂພງມັນເປັນຮ້ອນໃນ ປາກຮ້ອນໃນ ຊິແຕກເລີຍເນາະ. ກັບອາການອັນຄໍ ໜ້າຊິເປັນຍ້ອນເຈັບຄໍ. ມັນກໍເປັນມື້ວານນີ້ແຫຼະ ໄອ້ບ່າວອອຍສົ່ງວອງ ສ່ອງໃຫ້ມື້ຄືນບໍ່ເຫັນຫຍັງ ສ່ອງມື້ເຊົ້າກໍບໍ່ເຫັນຫຍັງ ຜົວກໍບໍ່ເຫັນຫຍັງ ບໍ່ເຫັນ ໂອ້ ເຫັນກໍຈັກອີ່ຫຍັງໂຕໃດໃນປາກ ຫາເບິ່ງກໍບໍ່ເຫັນ ຈັກມັນເປັນແນວໃດ ເປັນໂລກອີ່ຫຍັງກໍບໍ່ຈັກ. ຕຸ່ມເຕັມຢູ່ໃນນີ້ ເຮົາບໍ່ເຫັນ. ມາຫາໝໍແລ້ວພີ່ນ້ອງ ງ່າຍ ມັນຊິໄດ້ຮູ້ໂລດ ຕ້ອງລໍໃຫ້ເປັນເຫິງ. ດຽວຖ້າໝໍກ່ອນເນາະ ຖ້າໝໍກວດໃຫ້ ດຽວເພິ່ນຕວດໃຫ້ພີ່ນ້ອງ ຈັກເປັນຫຍັງ. ຢູ່ໃສ? ຢູ່ໃສ? ບໍ່ໄດ້ກິນກາເຟຄໍລາຈອນນະເຈ້? ບໍ່. ບໍ່. ໄອບໍ່? ມັນຍັງໄອ. ເຈັບຄໍນຳບໍ່ແມ່ນບໍ່? ມັນເປັນຕຸ່ມ ແລ້ວກໍອາມິດານ ແລ້ວກໍເປັນຕຸ່ມແດງງອກ ນັ້ນ. ເປັນຕຸ່ມບໍ່ອາມິດານ? ແມ່ນ. ເປັນຫຍັງ? ໄປກິນເຂົ້າປຸ້ນກັນ. ກິນເຂົ້າປຸ້ນ. ກິນເຜັດ. ບໍ່ກິນເຢັນເດີ. ເປັນຈັ່ງຊີ້ ໃຫ້ພວກກິນຄໍລາເຈນເດີ. ກິນຫຍັງ? ກິນນ້ຳເຢັນມື້ບຸນບ້ານ. ໃຫ້ນົມລູກນຳເດີ. ນັ້ນແລ້ວ ຊິໄດ້ກິນອີ່ຫຍັງ? ເຫຼົ້າເບຍກໍບໍ່ໄດ້ກິນດອກ ມີແຕ່ກິນແຕ່ນ້ຳເຢັນຫັ້ນແຫຼະ. ເຜັດກໍຄືບໍ່ໄດ້ເຜັດນຳເນາະ ການພີຂອງ ຍາກນຳໃຫ້ນົມລູກນີ້ ພີ່ນ້ອງ ເຈົ້າມາຫາໝໍ ເຮົາກິນຢາມົວບໍ່ໄດ້. ເຈັບຄໍນຳບໍ່? ຄືບໍ່ບອກລາວວ່າເຈັບນີ້? ເອີ ເຈັບຢູ່ແລ້ວ. ມັນບໍ່ແມ່ນເຈັບຄໍຊື່ໆ ເຈັບໃນເອິກນີ້ນະເຮີ້ຍ. ເຈັບອາມິດານ ບໍ່ຮູ້ຄືກັນ. ອັນແລກອາມິດານ ເຈັບໃນເອິກນີ້ນະ. ມັນເຈັບໃນເອິກແບບປວດຕາມກະດູກກະດູກ. ອັກເສບອາມິດານ ມັນພາໃຫ້ປວດກະໂຕນກະໂຕ ເຈົ້າກໍຄືມີໄຂ້ນຳ. ແຕ່ເຮົາປວດ ອັນ ເຮົາປວດ ນີ້ເຮົາໂພງນີ້ເດ້ຊະ ມັນເປັນຫຍັງ? ກ່ຽວກັນ. ເອີ ແຕ່ເຮົາກິນເຢັນມັນຍັງນອນ. ສະໂຕມາຕິກ ເຂົາເອີ້ນໂພງປາກອັກເສບ. ໄທເຂົາເອີ້ນຫຍັງ? ຮ້ອນໃນ ໄທ ໄທເຂົາເອີ້ນ. ອາມິດານອັກເສບ ອາມິດານລີດ. ອາດຈະແຮງນະ. ຫາຍໃຈແລ້ວມັນເຈັບເອິກ. ປອດດີຢູ່ ຄໍແລ້ວເຈັບລົງ. ມັນຈະຊິເອົາຢາໃຫ້ກິນເນາະ. ໃຫ້ນົມລູກໄປກິນ ບໍ່ໄດ້ສັກໃຫ້ແຫຼະ. ໂອ້ ໃຫ້ນົມລູກນີ້ກໍສັກຢາມັນກໍຍາກຢູ່ເດ້. ແຕ່ເຮົາກໍເລືອກໃຫ້ອັນຢາກິນເດີ. ໂດຍ. ອັນນີ້ເຮົາເວົ້າງ່າຍໆ ຄືວ່າມັນ ຄັນຈຳເປັນແທ້ໆ ມັນກໍຕ້ອງໄດ້ສັກນຳ. ອັນນີ້ມັນກໍບໍ່ທັນໄດ້ວ່າຈຳເປັນອີ່ຫຼີຫຼໍເນາະ. ມັນຈະເປັນແຮງ. ບໍ່ຈຳເປັນກໍຄືມັນບໍ່ເປັນແຮງນີ້ແຫຼະ. ໃຫ້ກິນເອົາເນາະ. ສັກວິຕາມິນແລ້ວຫວາ? ບໍ່ໄດ້ມື້ສັກ ພວກນີ້ມັນຈະເຮັດໃຫ້ນ້ຳນົມແຫ້ງ. ຈັກເດືອນລູກນະ? 4 ເດືອນປາຍ. ຍັງອ່ອນໆຢູ່. ຢາມາກິນ. 4 ໂມງແລ້ວ. ແມ່ເປັນຫວັດ ລາວກິນຢາບໍ່ໄດ້ເດ້ພີ່ນ້ອງ. ເວລາລາວ ຄັນລາວກິນແລ້ວ ລາວຄໍເປັນເລືອດນະ. ລາວກິນເຂົ້າເດືອດ ລາວກິນຢາລະເມື່ອຍ. ໂອ້ ກິນບໍ່ໄດ້ນະ ຫົວໃຈຕີບອບໆ ກໍເລີຍກິນຢາແກ້ຫວັດ ກິນໄດ້. ໂດຍແບບຄັນເປັນໄຂ້ເປັນຫວັດແມ່ບໍ່ໄດ້ກິນຢາເດ້. ກິນພວກປາລາກໍໄດ້ ກໍໄດ້ຊິໄປກິນຢາແກ້ຫວັດ. ຢາແກ້ຫວັດ ຫົວໃຈຕີປຸບປັບເລີຍ. ລາວກິນແລ້ວລາວເມື່ອຍເນາະ. ກິນປາລານີ້ນະ ມັນມີແຕ່ຖ້າມັນເຊົາເອງ. ກິນປາລາກັບອັນພວກ ຄັນໄອນຳ ເຊົາເນາະ ເຊົາ. ພາລານະມັນຊິບໍ່ແຮງແມ່ນບໍ່? ມັນຊິບໍ່ຄືຢາອື່ນໆ. ພາລາມັນເປັນຢາໃສ່ທົ່ວ. ເຈັບທ້ອງກໍພາລາ ເຈັບຫົວກໍພາລາ ໄຂ້ກໍພາລາ. ເອົ້າ ເຈັບອັນນັ້ນນີ້ກໍພາລາ. ພາລາເຊັດຕະຫຼອດ. ຜູ້ເຖົ້າເດັກນ້ອຍ ຜູ້ຖືພາຍັງກິນໄດ້ເບິດ. ຄັນໄປກິນຢາພວກແກ້ຫວັດແກ້ຫຍັງ ພວກເປັນຄໍນີ້ ຫົວໃຈບໍ່ດີ ບໍ່ໄດ້ເນາະ. ພວກຄົນທ້ອງກໍຍັງກິນໄດ້ແຕ່ພາລາ. ແມ່ນຍັງບໍ່ປານໃດ ຂີ້ຝຸ່ນຢູ່ເຮືອນເຮົານີ້ ບໍ່ເຫັນຫຍັງ. ຄືກັນ ຝົນຕົກຊື່ໆ. ມາແຕ່ບ້ານໃດ? ມາແຕ່ນາຄຳ. ເຮົາຢູ່ໃກ້ທາງ. ຕີງແຮງກໍບໍ່ໄດ້ ເຈັບ. ເປັນຄລີນິກຢູ່ໃນບ້ານ ໃນໝູ່ບ້ານນີ້ແຫຼະເນາະ. ໝໍຈັດຢາໃຫ້. ສາມຢ່າງ ມັນເປັນຢາໂຮງໝໍເລີຍເນາະ. ແມ່ນ ຈັດໃຫ້. ມາກິນຫຼັງອາຫານ ແນວລະເມັດສອງເມັດ. ບໍ່ເຄີຍເດ້ ສຳລັບບໍ່ເຄີຍເປັນ. ແຕ່ເກົ່າຄັນເປັນໄອນະ ຄັນຄໍລະໄອໂລດ. ອັນນີ້ກໍເຈັບຄໍ ບິດານໄຂ້ເນາະ. ເຮົາກິນເຢັນຫຼາຍ ອາກາດຮ້ອນຫັ້ນນະ ເຮົາໃຫ້ກິນນ້ຳເຢັນ ກິນນ້ຳອຸ່ນໄດ້ມັນ. ນ້ຳທຳມະດາບໍ່ໄດ້ແຊບ. ຊິສັກຢາວິຕາມິນກໍບໍ່ສັກ. ໄດ້ເມື່ອຍບໍ່ໄດ້ມ່ວຍ. ມັນກໍບຳລຸງໄປເລີຍ. ກະດອກມັນຕົກນ້ຳ. ປາລິດໄວ້ນຳອີ່ແມ່. ຝົນຕົກພັດອ້າວເດ້ບັດນີ້ ອ້າວແບບອອກຮ້ອນ ມີລົມເນາະ ເພາະວ່າອັນດິນມັນອັນຮ້ອນອັນນະ ດິນມັນຮ້ອນແລ້ວມັນກໍເລີຍແບບ ອ້າວ ອາຍດິນມັນຂຶ້ນມາເດ້.